ຢ່າໃຫ້ໃຜມາຢຽບຝັນຂອງເຮົາ, ເຊິ່ງເປັນຄຳເວົ້າທີ່ຂຽນໄວ້ຢູ່ໃນປຶ້ມທີ່ຂຽນໂດຍ ຫັດສະຫວັນ ແຮ່ມະນີ, ເພິ່ນເປັນຜູ້ອຳນວຍການສູນການສຶກສາລາວສ້າງຝັນ. ຂ້າພະເຈົ້າກໍໄດ້ໄປຮ່ວມງານເປີດໂຕປຶ້ມຫົວນີ້, ຫຼັງຈາກໄດ້ໄປຮ່ວມມາແລ້ວກໍໄດ້ມາເປີດອ່ານ. ເວລາອ່ານໄປນີ້ ຮູ້ສຶກວ່າມັນໄດ້ດຶງຈິດວິນຍານ, ດຶງຄວາມຝັນ, ດຶງແຮງບັນດານໃຈ, ດຶງວິໄນຂອງຂ້າພະເຈົ້າເອງກັບຄືນມາ. ເປັນຫຍັງຄືວ່າແນວນັ້ນທຸກທ່ານ? ຂ້າພະເຈົ້າເຊື່ອວ່າຫຼາຍຄົນເອງເກີດມາເຮັດວຽກເຮັດງານ, ຂ້າລາຊະການ, ເຮັດທຸລະກິດ, ເຊື່ອວ່າຫຼາຍຄົນມີຝັນ, ເຊື່ອວ່າຫຼາຍຄົນມີເປົ້າໝາຍ. ແຕ່ຫຼາຍຄົນກໍບໍ່ບັນລຸຝັນ, ຫຼາຍຄົນບໍ່ບັນລຸເປົ້າໝາຍ. ເຊິ່ງປຶ້ມຫົວດັ່ງກ່າວນີ້ກໍບອກສາເຫດທີ່ເຈົ້າບໍ່ໄປຮອດຝັນ, ສາເຫດທີ່ເຈົ້າບໍ່ບັນລຸເປົ້າໝາຍ ແລະ ຍັງບອກວິທີທີ່ໃຫ້ໄປຫາຝັນ ຫຼື ໄປຫາເປົ້າໝາຍນັ້ນ, ເຊິ່ງຜູ້ຂຽນເອງເພິ່ນກໍໄດ້ເອົາຊີວິດສ່ວນຕົວມາເລົ່າ ແລະ ກໍຜ່ານການເລົ່າປະສົບການຂອງຄົນໃນລະດັບໂລກ ແລະ ບົດວິໄຈຕ່າງໆທີ່ເພິ່ນເອົາມາແບ່ງປັນຢູ່ໃນປຶ້ມຫົວນີ້. ທີ່ຂ້າພະເຈົ້າປະທັບໃຈນີ້ແມ່ນເພິ່ນເອົາເລື່ອງຂອງນັກວິໄຈຄົນໜຶ່ງຈາກຕ່າງປະເທດ ທີ່ອາຈານເພິ່ນເປັນອາຈານສອນຢູ່ມະຫາວິທະຍາໄລ, ຊື່ເພິ່ນຫັ້ນແມ່ນທ່ານ ມາກ H. M. ຄອກແມັກ ເພິ່ນສອນຢູ່ມະຫາວິທະຍາໄລຮາວາດ. ແລ້ວເພິ່ນໄດ້ຖາມນັກຮຽນ 100 ຄົນວ່າ ຮຽນຈົບໄປແລ້ວ ພວກເຈົ້າມີເປົ້າໝາຍແນວໃດ? ມີພຽງແຕ່ສາມຄົນທີ່ຂຽນເປົ້າໝາຍໃສ່ເຈ້ຍ ແລະ ມີພຽງ 13 ຄົນຄິດໃນໃຈວ່າມີເປົ້າໝາຍ ແລະ ອີກ 84 ຄົນບໍ່ມີເປົ້າໝາຍ. ຫຼັງຈາກນັ້ນຜ່ານໄປປະມານຢູ່ 10 ກວ່າປີ, ເຂົາກໍໄດ້ໄປສຳພາດ 100 ຄົນດັ່ງກ່າວຫັ້ນ. ຜົນອອກມາປາກົດວ່າໜ້າແປກປະຫຼາດທຸກທ່ານ ແລະ ໜ້າມະຫັດສະຈັນຄື 84 ຄົນກໍໄດ້ເງິນເດືອນດີ. ແລ້ວທີ່ໜ້າມະຫັດສະຈັນກວ່ານັ້ນຄື ມາຖາມ 13 ຄົນທີ່ມີເປົ້າໝາຍຢູ່ໃນໃຈນັ້ນ ມີລາຍຮັບເພີ່ມຂຶ້ນໜຶ່ງເທົ່າຂອງຄົນທີ່ບໍ່ມີເປົ້າໝາຍ. ແລ້ວມາຖາມສາມຄົນທີ່ຂຽນເປົ້າໝາຍໃສ່ເຈ້ຍນັ້ນ, ສາມຄົນດັ່ງກ່າວນັ້ນມີເປົ້າໝາຍ ຫຼື ປະສົບຜົນສຳເລັດລື່ນຄົນມີເປົ້າໝາຍໃນໃຈ 10 ເທົ່າ. ຖ້າປຽບທຽບຄື ຖ້າຄົນທີ່ບໍ່ມີເປົ້າໝາຍໄດ້ເງິນເດືອນ 1 ລ້ານກີບ, ຄົນທີ່ມີເປົ້າໝາຍກໍຈະໄດ້ 10 ລ້ານກີບ. ຖ້າຄົນທີ່ບໍ່ມີເປົ້າໄດ້ 10 ລ້ານກີບ, ຄົນທີ່ມີເປົ້າໝາຍກໍຈະໄດ້ 100 ລ້ານ. ໂອເຄ, ສະນັ້ນຈາກເລື່ອງລາວດັ່ງກ່າວນີ້ ຂ້າພະເຈົ້າຢາກແບ່ງປັນໃຫ້ທຸກທ່ານຄື ໃນປຶ້ມຫົວນີ້ໄດ້ບອກວ່າ ຖ້າທ່ານຢາກບັນລຸເປົ້າໝາຍ ຫຼື ຢາກມີຝັນ, ວຽກທຳອິດທີ່ທ່ານຕ້ອງເຮັດຄື ເອົາເປົ້າໝາຍ ຫຼື ຄວາມຝັນທີ່ຢູ່ໃນຫົວເຮົານີ້ນະ ລົງມາຂຽນໃສ່ເຈ້ຍ, ຂຽນໃສ່ເຈ້ຍ, ຂຽນໃຫ້ມັນງາມໆ ຫຼື ແຕ້ມເປັນຮູບກໍຍິ່ງດີ. ແລະ ເວລາຂຽນຫັ້ນນະ ຖ້າຫາກວ່າທ່ານສັບສົນ ກໍໃຫ້ຂຽນອອກມາຫຼາຍໆໂລດ, ຂຽນອອກມາ 10 ຂໍ້ ຂຽນອອກມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຫຼັງຈາກຂຽນອອກມາແລ້ວ ໃຫ້ເຈົ້າເລືອກເອົາສາມຂໍ້ທີ່ສຳຄັນທີ່ສຸດສຳລັບຊີວິດເຈົ້າ, ແລ້ວເອົາສາມຂໍ້ມາເປັນຄວາມຝັນ ຫຼື ເປົ້າໝາຍຂອງຊີວິດ. ຫຼັງຈາກຂຽນມັນໃສ່ເຈ້ຍແລ້ວ, ໃນປຶ້ມນີ້ໄດ້ບອກວ່າ ໃຫ້ເບິ່ງມັນທຸກມື້, ລະນຶກເຖິງມັນກ່ອນເຂົ້ານອນ, ຕື່ນນອນກ່ອນອອກໄປເຮັດວຽກ ກໍໃຫ້ເບິ່ງມັນທຸກມື້, ເສບມັນທຸກມື້. ເມື່ອເສບມັນທຸກມື້, ຈື່ມັນທຸກມື້ແລ້ວ, ພະລັງແຫ່ງຄວາມດຶງດູດ ມັນຈະຊຸກຍູ້ໃຫ້ເຮົາຄິດເລື່ອງນັ້ນ, ຊຸກຍູ້ໃຫ້ພຶດຕິກຳເຮົາໄປຫາເລື່ອງນັ້ນ. ເຊິ່ງນອກຈາກຂຽນເປົ້າໝາຍແລ້ວ, ໃນປຶ້ມນີ້ຍັງໄດ້ບອກໂດຍສະເພາະໃນບົດທີ 2 ຄື ກ້ອນຫີນແຫ່ງຊີວິດ ຈົ່ງເລືອກທາງເດີນໃຫ້ຖືກຕ້ອງ. ໝາຍຄວາມວ່າ ເຈົ້າຈະເອົາຫຍັງເຂົ້າໄປຢູ່ໃນຊີວິດປະຈຳວັນຂອງເຈົ້າ, ເລີ່ມຕັ້ງແຕ່ 5 ໂມງເຊົ້າຮອດ 9 ໂມງກາງຄືນ. ເຈົ້າຊິເອົາສ່ວນສຳຄັນ, ຊິເອົາສື່ອອນລາຍ ຫຼື ຊິເອົາການຮຽນຮູ້ ຫຼື ຊິເອົາວຽກເຂົ້າໄປໃນຊີວິດຂອງເຈົ້າ. ສິ່ງດັ່ງກ່າວມັນຄືຜົນຂອງການກະທຳເພື່ອໄປຫາເປົ້າໝາຍ. ຫຼັງຈາກນັ້ນ ບົດທີ 3 ເພິ່ນໄດ້ບອກວິໄສທັດວ່າ ເຈົ້າເກີດມາເພື່ອຫຍັງໃນໂລກນີ້? ເຈົ້າເຫັນໂຕເອງເປັນແນວໃດຕອນອາຍຸ 70 ປີ ຫຼື 80 ປີ? ຫຼັງຈາກມີວິໄສທັດ, ມີເປົ້າໝາຍໃສ່ເຈ້ຍແລ້ວ, ໃນປຶ້ມເພິ່ນໄດ້ບອກວິທີເອົາເປົ້າໝາຍໃຫຍ່ນັ້ນມາປາດເປັນເປົ້າໝາຍປີ, ປາດເປັນເປົ້າໝາຍປີແລ້ວ ມາປາດ ເປັນເປົ້າໝາຍປະຈຳວັນ, ເຮັດເທື່ອລະໜ້ອຍ ເທື່ອລະໜ້ອຍ ຢ່າງມີວິໄນ, ສະສົມໄປ ສະສົມໄປ. ແລ້ວບົດທີ 6 ກໍໄດ້ບອກເລື່ອງການຈັດສັນເວລາ, ການບໍລິຫານເວລາວ່າອັນໃດສຳຄັນໜ້ອຍ, ອັນໃດສຳຄັນຫຼາຍ. ແລະ ເພິ່ນຍັງມີຕົວຢ່າງອີກໃດ໋ ວ່າຕື່ນຂຶ້ນມາປຸບ ວຽກຂອງເພິ່ນຝຶກສະມາທິ, ອ່ານປຶ້ມ ແລະກໍອອກກຳລັງກາຍ. ອັນນັ້ນຄືວຽກສຳຄັນ ແລະ ດ່ວນຂອງເພິ່ນ. ສ່ວນວຽກເບິ່ງມືຖື ເບິ່ງສື່ອອນລາຍ ເປັນວຽກສຳລອງ. ແລ້ວເພິ່ນເອງກໍໄດ້ບອກວ່າ ເພິ່ນຈະບໍ່ຍອມໃຫ້ໂທລະສັບມືຖືມາເປັນນາຍ, ແຕ່ເພິ່ນບອກວ່າໂທລະສັບມືຖືເປັນທາດຮັບໃຊ້ເພິ່ນ. ທ່ານລອງຖາມຕົວເອງເບິ່ງດູວ່າ ປັດຈຸບັນນີ້ໂທລະສັບມືຖືເປັນນາຍເຮົາ ຫຼື ມັນເປັນທາດຮັບໃຊ້ເຮົາ? ແລ້ວໃນປຶ້ມນີ້ມີຢູ່ 27 ບົດ ທຸກທ່ານ, ມີຢູ່ 27 ບົດ. ຖືວ່າແຕ່ລະບົດມີຫຼັກການ, ມີບົດວິໄຈ ແລະ ພິສູດຄວາມເປັນຈິງມາແລ້ວ. ຂ້າພະເຈົ້າອ່ານຫາກໍຮອດບົດທີ 6 ແລ້ວ, ຫຼັງຈາກຂ້າພະເຈົ້າອ່ານສຳເລັດ ຕໍ່ໄປຈະມາເວົ້າສູ່ຟັງ ແລະ ຖ້າຫາກວ່າຜູ້ໃດສົນໃຈປຶ້ມຫົວນີ້ໄປອ່ານເດີ, ເປັນປຶ້ມທີ່ອ່ານມ່ວນເຂົ້າໃຈງ່າຍທີ່ສຸດເລີຍເດີ, ຕິດຕໍ່ມາຫາຂ້າພະເຈົ້າກໍໄດ້. ລາຄານີ້ແມ່ນ 270,000 ກີບ, ບໍ່ລວມຄ່າສົ່ງ. ໃຜສົນໃຈແທັກມາໄດ້.